VVK ວີລັອກເກີ ເກີ ເກີ ເກີ. ສະບາຍດີເນາະ ສະບາຍດີທຸກຄົນເນາະ ສະບາຍດີເນາະ. ມື້ນີ້ກໍມື້ເຂົ້າພັນສາເນາະ ຝົນຕົກ ສຽງອຶ່ງເນາະ ທຸກຄົນຍິນບໍ່? ບໍ່ ອຶ່ງຮ້ອງແຕ່ວານນີ້ພຸ້ນເນາະ. ປາດ ບ່າວຫຳນ້ອຍຢູ່ນີ້ລຽບຮ້ອຍແລ້ວເນາະ ຕົກແຮງເປັນແຮງເນາະຝົນເນາະ ນ້ຳຈະຖ້ວມເບິດນີ້. ອັນນີ້ນ້ຳລົງແດ່ເນາະ ຫາຍແດ່ແລ້ວ ນີ້ຖ້ວມເບິດເລີຍເນາະ ອັ່ງເບິດນ້ຳ. ເຂົ້າພັນສາທຸກປີຝົນຕົກຕະຫຼອດເນາະ ຄືວ່າເປັນຍາມແລ້ວເນາະ ເຂົ້າຍາມຝົນແລ້ວເນາະ. ຕອນນີ້ເຮົາຊິອອກໄປຊື້ອາແດັບເຕີກ້ອງເນາະ ເພື່ອມາໄລຟ໌ສົດໃຫ້ທຸກຄົນເບິ່ງເນາະ ເພາະວ່າໄລຟ໌ຫວ່າງມື້ຄືນນີ້ ເພາະວ່າມັນຄືເຮົາເວົ້າຢູ່ໄລຟ໌ແຫຼະ ມັນແບັດເຮົາຫັ້ນໄດ້ແຕ່ປະມານຊົ່ວໂມງໜຶ່ງເນາະ ຄັນໄລຟ໌ເບິດ ແບັດເບິດແຫຼະ ເວລາເຮົາປ່ຽນແບັດໃໝ່ບໍ່ໄດ້ເນາະ ແອັບມັນຕ້ອງໄດ້ຢຸດໄລຟ໌ສົດ ແລ້ວມັນຈຶ່ງສາມາດປ່ຽນໄດ້ ມັນຊິເສຍເວລາເຮົາໄລຟ໌ໃໝ່ເນາະ. ເຮົາກໍເລີຍ ພໍດີເອື້ອຍອັນນີ້ລາວເປັນສະປອນເຊີໃຫ້ ລາວບອກ ເອົ້າ ດຽວເອື້ອຍເປັນສະປອນເຊີໃຫ້ ໄປຊື້ເດີ ອາແດັບເຕີແບັດເນາະ. ໂອເຄເນາະ ດຽວຊິພາທຸກຄົນໄປເບິ່ງເນາະ ເຄື່ອງອຸປະກອນກ້ອງຢູ່ລາວ ຊິຂີ່ລົດຈັກໄປເນາະ ກັບໂທນີ້ ຝົນຕົກ. ອັນນີ້ກໍມາໃໝ່ເນາະ ພຸດດິງ ຄົດຢູ່ເນາະ ຝົນຕົກ ໂອ້ ຂີ້ຕາອອກເບິດ. ເບິ່ງໄປເລາະມາ ແມ່ນຕິດເຫັບນຳເຂົາເຈົ້າແລ້ວບໍ່ຈັກ. ໂອ້ ຍັງສະອາດຢູ່ ໄປຫຼິ້ນຈົນເຂົາເຈົ້າຊື້ໃສ່ຄໍໃຫ້ເນາະ. ຕອນນີ້ເຮົາກໍຜ່າຝົນມາກັບລຸງໂທນີ້ເນາະ ໄປລະຮ້ານທີໜຶ່ງເນາະ ຮ້ານນັ້ນບໍ່ໄດ້ຖ່າຍ ເຂົ້າໄປຖາມຢູ່ ແຕ່ວ່າມັນບໍ່ມີໂຕແບບສຽບໄຟແບບຕໍ່ຕົງເນາະ ມັນມີແບບຕໍ່ແບັດກ້ອນໃຫຍ່ກວ່ານັ້ນ ແຕ່ວ່າເຮົາບໍ່ໄດ້ຢາກໄດ້ປ່ຽນແບັດເນາະ ເຮົາຢາກໄດ້ແບບສຽບໄຟເລີຍ ແຕ່ວ່າລາຄາກໍໜັກຢູ່ເດ້ລະ 1,025,000 26,000 ປະມານ ໂອ້ 50 ປາຍ ເກືອບ 60. ດຽວເຮົາມາເບິ່ງຮ້ານທີສອງເນາະວ່າຊິເກີນງົບເຮົາບໍ່ເນາະ ເພາະວ່າຕັ້ງງົບໄວ້ປະມານລ້ານໜຶ່ງເນາະ ລ້ານປາຍນິດໆ. ໂອ້ ດຽວມາລຸ້ນເບິ່ງກັນເນາະ. ນີ້ກະບັນຍາກາດຝົນຕົກຢູ່ທາດດຳເນາະ ໄດ້ຂ່າວວ່າເຂົາເຈົ້າຊິຍ້າຍສີຫອມມາຢູ່ນີ້. ນີ້ເຂົາເຈົ້າຊິຍ້າຍສີຫອມມາຢູ່ນີ້ ແມ່ນ ໄດ້ຂ່າວວ່າເຂົາເຈົ້າຊິຍ້າຍສີຫອມມາບ່ອນທາດດຳເດີທຸກຄົນເນາະ. ຮອດແລ້ວເນາະ ຮ້ານທີ່ເຮົາຊິຊື້ກ້ອງໂຕເຮົາຖ່າຍ ເຮົາກໍຊື້ຢູ່ຮ້ານນີ້ແຫຼະເນາະ. ສາທຸ ມີບໍ່ ຖືກໆເດີ. ຮອດແລ້ວເນາະ ວ້າວ. ອັນນີ້ DJI ລຸ້ນໃໝ່. ເຊັດກ່ອນເນາະ ເພາະວ່າຝົນຕົກ. ສະບາຍດີ. ຊື້ ຊື້ອາແດັບ ລຸງຈຳມັນ ຊື້ອາແດັບເຕີອັນນີ້ນະ ແບບຕໍ່ໄຟຕົງ. ລູກຄ້າພວກນີ້ໂຫ ໂອ້ ມາລຸງມາ ໂຕ ໂຕນີ້ ອໍ ແບັດ ນີ້. ແມ່ນໆ ມີບໍ່ຂອງລົດ? ຖ່າຍຄລິບໄດ້ເນາະ. ອໍ ເນາະ ເຮົາ ກ້ອງນີ້ເຮົາກໍມາຊື້ຢູ່ນີ້ເນາະ. ມາເບິ່ງລຸ້ນໃໝ່ ໄມເຮົາກໍມາຊື້ຢູ່ນີ້. ໂອ້ ໂຕນີ້ ລຸ້ນນີ້ມີສອງກ້ອງເນາະ ແອັກຊັນ 5 ມີກ້ອງຫຍັງລຸ້ນໃໝ່ເລີຍ. ໂອ້ ໂດຣນ ຫຼາຍຢູ່ເນາະ. ເຄື່ອງຫຼິ້ນຂອງເຮົາບໍ່ຄ່ອຍມີເນາະ. ເດລຸງ ອິນສະຕາ ອິນສະຕາລູນາ ໂຕນີ້ເນາະ ໃນແບບຂອງເຮົາ ແຕ່ວ່າລຸ້ນສອງ ບໍ່ເຫັນເນາະ. ນີ້ ຕອນນີ້ເຂົາເຈົ້າມາເບິ່ງວ່າມີບໍ່. ໄດ້ລຸງເບິ່ງຂອງ ໄດ້ລຸງ ໂຊນີລຸງ. ອັນນີ້ອີ່ຫຍັງວະ? ອໍ 17 ລ້ານ. 43 ລ້ານ. ໂອ້ ອັນນີ້ເລນຫຍັງລຸງ ຄືໃຫຍ່? ອັນນີ້ ເນາະ ອັນນີ້ດຽວມາລຸ້ນເບິ່ງວ່າລາຄາຊິເກີນງົບເຮົາບໍ່. ລາຄາ 1550 ບາດ. 1500. ຖືກກີບເທົ່າໃດກໍ? 1550 ເນາະ. ດຽວມາລຸ້ນເບິ່ງວ່າຖືກເງິນກີບເທົ່າໃດ. ອາດຈະກາຍ ໂອ້ຍ ນີ້ແຫຼະທີ່ຕາມຫາເນາະ. 79,000. 1,079,000. ກາຍມາ ຖືວ່າຢູ່ໃນງົບຢູ່ນະ. ມີປະກັນໄວ້? ໂອ້ ມີຮັບປະກັນເນາະ. ເຄື່ອງຂອງນີ້ບໍ່ໄດ້ຖືກເດ້ເນາະທຸກຄົນ. ຮັບປະກັນ 3 ເດືອນບໍ່? ອໍ ໂອເຄ ເຮັດລອງໃຫ້ເຮົາໄດ້ບໍ່? ທຽບເນາະ. ມີແມັມ ແບັດ ນີ້ນະ SSD. ຖ້າມີອາແດັບເຕີຕໍ່ໃຫ້. ແມ່ນຫຍັງລູກ? ອາແດັບເຕີນີ້ເດ້ ທີ່ເຮົາໄປເບິ່ງ. ໂອ້ ແຕ່ກູມີ ມີຢູ່ ເພິ່ນລອງ ໃຫ້ລາວເທສເບິ່ງ. ໂອ້ ມີປັກສຽບອີກ. ເອົາກ້ອງມາ ລວມເບິດນີ້ເລີຍຕິ ແມ່ນ 1,075,000. ກຽມເມືອພາກູແວ່ມິນິມາດເດີ ກູຊິຊື້ໝີ່ແກັດໜຶ່ງ. ເຢ້ ຂຶ້ນລະ. ໂອ້ ມັນຂຶ້ນແບັດ 100 ເລີຍເນາະ. ໂອເຄ ເອົາໄປໄລຟ໌ສົດບໍ່ໄດ້. ແມ່ນໆ ໂອເຄລຸງ ອັນນີ້ກ້ອງມຶງເດ້ ມຶງ 500,000 ກູ 500,000. ເອົາ ນີ້ ມຶງຢາກໄດ້ຫຍັງລຸງ? ລຸງ ສາຍນີ້ເນາະ ສາຍໄລຟ໌ສົດ. ແມ່ນ. ມັນຊິໄວກວ່າແມ່ນບໍ່? ໄວແມ່ນ. ໃຊ່ປະ? ໄຟເບີ ໂຕນີ້ ໂຕນີ້ກໍໄດ້ນີ້ ໂຕນີ້ ໂຕນີ້ ໂຕໃດ? ຖ້າຈະເອົາເປັນຫົວ ໂຕນີ້ ເອົ້າ ແຕ່ວ່າຄອມເຮົາເປັນອັນໃດ? ຄອມເປັນ USB to Type C ເດ້. ມັນພອດທາງຫຼັງມັນຈະສຽບໄດ້ຢູ່. ມັນມີ Type C ຂອງມັນ Type C Thunderbolt ອີກ. ຊື້ລຽບຮ້ອຍເນາະທຸກຄົນເນາະ. ໂອ້ ແມັມ 1 ເທຣາໄບວະ. ຊັ້ນຊິຖ່າຍເທົ່າໃດວະໂຕນີ້? ອໍ ອັນນີ້ ໂອ້ ໃບປະກັນ. ໂດຍ ຂອບໃຈເດີ. ແລ້ວແຫຼະເນາະ. ໄປລູກ ເອົາຖື ກູຊິເອົາກ້ອງໄວ້ກ່ອນເນາະ. ກຽມລູກ. ໃສ່ອັນນີ້ຄືຊິໄປປຸ້ນເນາະ. ໄດ້ ໄດ້ ນີ້ເນາະທຸກຄົນ ເຄື່ອງຄອມພິວເຕີບໍ່ໄດ້ຖືກໆເນາະ. ຄືອັນນີ້ຂອງໂທນີ້ເທົ່າໃດເກາະ ຕອນນີ້? ຕອນນັ້ນ ມັນຈະບໍ່ດີເດ້. ເອີ ບໍ່ມີເລດ. ບໍ່ມີເລດ. ລາຄາ 38,000 ກັບ 60,000. ຕະກີ້ຖືກແລ້ວວະ? ຕະກີ້ກໍບໍ່ແພງ. ດຽວນີ້ຖືກແລ້ວວະ? ບໍ່ໄດ້ແລ້ວ ປະມານເກືອບ 40 ເນາະ. ອຸປະກອນທີ່ທຸກຄົນເບິ່ງຜ່ານໄລຟ໌ສົດນີ້ ຫຼັກຮ້ອຍພຸ້ນເນາະ ຄັນລວມເນາະ ຄອມພິວເຕີ ຖືວ່າລົງທຶນຫຼາຍເນາະ. ໂອເຄ ໄດ້ແລ້ວເນາະ ຂອບໃຈເອື້ອຍແອນນີ້ເນາະ ຈັດໄປ. ທຳອິດກູຄິດວ່າແນວໃດ ກູໄລ່ເບິ່ງປະມານ 30 ດອນກວ່າ ແຕ່ວ່າຊື້ແທ້ ໂອ້ ມັນຂຶ້ນລາຄາເນາະ. ໄປ ຮຽບຮ້ອຍເນາະ. ເອີ ຂອບໃຈເດີ. ໄປ ລືມຫຍັງບໍ່? ໄປບໍ່ ລົດບໍ່? ໄດ້ແລ້ວເນາະ ຮ້ານນີ້ Action Camera ສ່ວນຫຼາຍມານີ້ເຮົາມັກຊື້ຢູ່ນີ້ ໂດຣນອ້າຍກົບກໍຊື້ຢູ່ນີ້ເນາະ. ແມ່ນ ແລ້ວກໍເພຢູ່ນີ້ ແລ້ວກໍເພ ແລ້ວກໍເອົາມາແປງຢູ່ນີ້ເນາະ ໂດຣນອ້າຍກົບ ຢູ່ບ່ອນນີ້ເນາະ ສີຫອມເລີຍຮ້ານ. ໂອ້ ລົດຄລາສສິກວ່ະ ຍັງຂີ່ໄດ້ຢູ່ເດ້ນີ້. ນີ້ ໂອ້ ຈັກວ່ະ ໂທນີ້ຂີ່ນີ້ເພເລີຍ. ໄປ ບໍ່ໄປແວ່ຫາເຟບໍ່? ເອີ ເອົາ ບັດແລ້ວຈັ່ງໄປເນາະ ເພາະວ່າເຂົາຍັງເຮັດເຮືອນຢູ່ເດ້. ໂອ້ ເຂົາເຈົ້າເຮັດເຮືອນຢູ່ ຍາກ ມັນຍາກເຂົາ. ໄປ ເຮົາເມືອລອງເຄື່ອງລອງຂອງເຮົາກ່ອນ. ເອົາລູກ ອັນນີ້ຮ້ານຫຍັງວະ ຄືມີ Apple ແດ່ MacBook Neo. ອໍ ກໍຮ້ານຕໍ່ກັນຫັ້ນແຫຼະ ມັນເປັນຮ້ານຂາຍເຄື່ອງມືສອງ. ເອົາເຄື່ອງມືສອງບໍ່ນີ້? ເອີ ແມ່ນ ທີມກາເມຣາເດ້ ກາເມຣາໂດມເດ້. ໂອ້ ເອີວ່ະ ໂອ້ ມີເຄື່ອງເນາະ. ເອົາ ດຽວຖ້າຊ່ອງເຮົາດັງໆກ່ອນຈັກໜ້ອຍໜຶ່ງ ແລ້ວຕ້ອງດັງຫຼາຍເຕີບເນາະ. ທຸກຄົນຕ້ອງຊ່ວຍດັນເນາະ ຊ່ວຍກັນເບິ່ງ ເຮົາຈັ່ງຊິ ແມ່ນ ມີເງິນມາຊື້ອຸປະກອນດີໆ ເພື່ອຖ່າຍທອດໃຫ້ທຸກຄົນເບິ່ງເນາະ. ເບກໂທນີ້ກໍດັງແລ້ວເນາະ ຊິໄດ້ປ່ຽນເບກກ່ອນເນາະ. ໄປ ຝົນຕົກເນາະ ຊ່ວງນີ້ຍາມນີ້. ໂອ້ ຊິເຊົາຢູ່ບໍ່ຝົນ? ເຊົາຢູ່. ເອີ ໄປ ເຈີກັນຢູ່ເຮືອນເນາະທຸກຄົນເນາະ. ຝົນຕົກແຫຼະ ລຸຍຕໍ່. ຮຽບຮ້ອຍເນາະ ຊື້ມາແລ້ວເນາະ 50 ຫຼຽນເນາະ. ບໍ່ເປັນຫຍັງເນາະ ເຮົາຕ້ອງລົງທຶນເນາະ ເວລາເຮັດຫຍັງ. ນີ້ ບັດນີ້ເຮົາຊິໄດ້ ແຕ່ກ່ອນຊິໄດ້ປ່ຽນແບັດ ດຽວນີ້ມັນສະບາຍເນາະ ບໍ່ຕ້ອງປ່ຽນແລ້ວບາດນີ້. ນີ້ມີອາແດັບເຕີ ໂຕະຈະຄົກແດ່ເນາະ ຍັງບໍ່ທັນມ້ຽນເນາະທຸກຄົນເນາະ. ນີ້ ອີ່ຫຍັງວະ? ໂອ້ ເຈ້ຍ ມັນຊິເປັນແບບນີ້ເນາະ. ອັນນີ້ມັນຊິເປັນ ອັນນີ້ແບັດ ອັນນີ້ຈຳລອງແບັດ ແຕ່ມັນຊິມີສາຍສຽບໄຟເລີຍ ຕໍ່ແບບນອກຈາກໄຟດັບເນາະ ກ້ອງຈັ່ງດັບ. ແຕ່ວ່າເຮົາເຊື່ອມຕໍ່ໃສ່ໝໍ້ແບ່ງ ຫຼັງຈາກນັ້ນກໍເອົາມາໃສ່ນີ້ ແລ້ວກໍສຸບໃສ່ບາດນີ້ ຕຶບ ອັດໄດ້ບໍ່ວະ? ອັດບໍ່ໄດ້ເນາະ ຕ້ອງສຽບແນວນີ້ເລີຍ. ໄຫຼບາດນີ້ ແບບນີ້ ສະບາຍບາດນີ້. ບາດນີ້ເຮົາມາຕໍ່ກ້ອງໃສ່ຫຼັງບາດນີ້ເນາະ. ໂອເຄ ໂອ້ ຊິເປັນສະຕຣີມເມີ ຕ້ອງລົງທຶນຫຼາຍຢ່າງເນາະ. ຄືກ້ອງກັບກ້ອງຂອງໂທນີ້ເນາະ ໂທນີ້ອອກງານກໍຊິເອົາໄປໃຊ້ນຳໂທນີ້ ຊ່ວງໂທນີ້ບໍ່ໄດ້ໃຊ້ກໍເອົາມາໄລຟ໌ສົດເນາະ. ນີ້ ຮຽບຮ້ອຍ ມາ ຫຼັງຈາກນັ້ນເຮົາກໍມາຕໍ່ສາຍນີ້ເນາະ. ຢາກຫົກແດ່ເນາະ ເບື້ອງໜ້າໂຄດງາມເນາະ ກ້ອງໂຕະຫົກເປັນຫົກ. ອະນາຄົດເນາະ ຄັນມີງົບຫຼາຍໆ ຈັ່ງຊິແຕ່ງສະຕູງາມໆ ເຮັດໃໝ່ເນາະ. ຕອນນີ້ກະສ່ຳນີ້ໄປກ່ອນເນາະ. ເອີ ເຮົາຈຶ່ງມານີ້ ເອົານີ້ໄປຕໍ່ກັບນັ້ນ ມາ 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 ໂອເຄ ແລ້ວສາຍນີ້ໄປໃສແລ້ວ? ເຮລໂລ ເຮລໂລ ຢູ່ໃສລະ? ໃສນໍ? ໂອ້ຍ ຢູ່ໃສນໍ? ໂອ້ຍ ພີ້ ຢູ່ເທິງພີ້. ນີ້ ສຽບໃສ່ນີ້ ຕຶບ ຮຽບຮ້ອຍ ຮຽບຮ້ອຍເນາະ. ໂອເຄ ອ້າວ ໂອ້ ມີວ່າງບໍ່? ເຮລໂລ ເຊັດ ບາດນີ້ບໍ່ມີວ່າງ ເຮັດຈັ່ງໃດເນາະ? ມັນມີສາຍຫຍັງວະຢູ່ນີ້? ໂອ້ ສາຍໄມ້ ໄມ້ບໍ່ຟ້າວໃຊ້ ໄມ້ບັດໃຊ້ຈັ່ງດຶງອອກ. ມີສາຍໄມ້ຕົວໃດ? ອັນນີ້ ອັນນີ້ສາຍໄມ້. ໂອເຄເນາະ. ຫຼັງຈາກນັ້ນ ເຮົາເອົາອັນນີ້ຕໍ່ເຂົ້າກັນ. ໂອເຄ ຫຼັງຈາກນັ້ນກະສຽບໃສ່ນີ້. ໂອ້ຍ ມັນຄືຢາກຫຼວມໆວະ ຄືບໍ່ແໜ້ນບໍ່ໜາຫຍັງເບິດເວີຍ. ໂອ້ ບໍ່ໄດ້ຕິແນວນີ້. ມາແລ້ວຈ້າ. ໄປອັນນີ້ມາເນາະ ຫົວນີ້ ອັນນີ້ຊື້ມາ ມັນເປັນຫົວແນວນີ້ ແຕ່ຫົວແນວນີ້ມັນສຽບໃສ່ນີ້ມັນຫຼວມ ເຮົາກໍເລີຍມີຫົວແນວນີ້ເນາະ ໄຄແດ່. ນີ້ເນາະ ຂອງລຸງໂທນີ້ ໄປຕູດມາຂີ້ນີ້ ຄືກັນບໍ່? ຕ້ອງສຶກສາວົນກ່ອນ. ໂອ້ ຄືກັນ ຄືກັນ ສຽບເບິ່ງ. ໂອ້ ໄດ້ ເທສບາດນີ້ ສຽບປຶບ ເຂົ້າກຶບ ເດ້ ສຽບປຶບ ແໜ້ນປັບ ເຫັນບໍ່? ແຕກຕຸ້ມເນາະ ນີ້ ແລ້ວກໍສຽບຊາວກາດໃສ່ນີ້. ໂອເຄ ມາເທສບາດນີ້ ສາຍຫຍັງນີ້? ເຊັດ ໂອ້ ສາຍເມົາ. ໂອ້ຍ ເທສເບິ່ງເນາະ ວ່າກ້ອງຊິຂຶ້ນບໍ່? ໂອເຄ ເປີດຄອມກ່ອນ. ເທສເບິ່ງເນາະ ກ້ອງຂຶ້ນບໍ່ເນາະ? ນີ້ຈໍກ້ອງ. ວ້າວ ເພີເຟັກ ເຢ ສ່ຳຊິໄຫຼບາດນີ້ ໄຫຼແບບບໍ່ມີວັນດັບເລີຍບາດນີ້. ສາຍມັນເດ້ ໂອ້ ສາຍມັນຕົກຢູ່ລຸ່ມອີກ. ເອົາສາຍນັ້ນກ່ອນ ສາຍໄລສົດກ່ອນ. ເຮີ້ຍ ເຮີ້ຍ ນີ້ເນາະ ສາຍໄລສົດເຊື່ອມກັບຄອມ. ຮຽບຮ້ອຍ ເທສເບິ່ງ ເທສເບິ່ງ. ມາເທສເບິ່ງເນາະ ມາບໍ່ບາດນີ້? ຈ້າງແບັດກໍບໍ່ເບິດເນາະ. OBS ຕ້ອງປິ່ນໄຟມັນນີ້ເດ້ ໄຟແຕ່ງເນາະ. ມາແລ້ວ ສະຖຽນເລີຍວະ. ນີ້ What's up ເນາະ ສະຖຽນເລີຍ ແບບບໍ່ມີຫຍັງເກີດຂຶ້ນ. Hello ຮຽບຮ້ອຍເນາະ ແບັດ 100 ໄລຟ໌ສົດແບບບໍ່ມີວັນເບິດແບັດ ອັນນີ້ ໂອເຄເນາະ. ດຽວຕໍ່ໄປຊິ ດຽວຕໍ່ໄປແມ່ນຊິຕັ້ງລະບົບໂດເນດເນາະ ໂດເນດ ແລ້ວກະບັນທຶກໜ້າຈໍເນາະ ເພາະວ່າເຮົາໄລຟ໌ແລ້ວ ເຮົາຊິເອົາວິດີໂອມາເອດິດລົງຢູທູບອີກ ໃຫ້ທຸກຄົນໄດ້ເບິ່ງອີກເທື່ອໜຶ່ງເນາະ. ເປັນຢູທູບເບີນີ້ຍາກເນາະ ແຕ່ບໍ່ເປັນຫຍັງເນາະ ໃຈມັກ ເຮັດໄດ້ເບິດ. Let's go ເນາະ ຮຽບຮ້ອຍ ມ້ຽນໂຕະກ່ອນ ມ້ຽນສະຕູເລີຍມື້ນີ້. ດຽວເຮົາຊິໄປຫາແຮັກເກີເນາະ ເບິ່ງແຮັກເກີເຮັດຫຍັງ. ຫຍັງລູກ? ໃຊ້ລະບົບໂດເນດແລ້ວວະ? ແລ້ວບໍ່ລະບົບໂດເນດ? ຍັງບໍ່ໄດ້ ທຸກຄົນຍັງບໍ່ໄດ້ເຮັດ ດຽວເຮັດໄປ ໄດ້ເຮັດ ສົ່ງໄປ ໂອ້ເວີຍ ວຽກບໍ່ເຮັດ ເບິ່ງແຕ່ອັນນີ້ແຕ່ງກິນ ເບິ່ງແຕ່ແນວກິນເບິດມື້ເບິດເວັນເນາະ. ດຽວຈັກໜ່ອຍ ຈັກໜ່ອຍຊິເທສລະບົບໂດເນດເນາະ ຊິໃຫ້ຕອນເທສໃຫ້ໂທນີ້ໂອນໃຫ້ 100 ຫຼຽນ ໂດເນດໃຫ້ 100 ຫຼຽນເນາະ. ໂອເຄເນາະ ແລ້ວແລ້ວເນາະ ເຮົາເຊັດລະບົບໄຟແລ້ວກໍກ້ອງຮຽບຮ້ອຍເນາະ. ຕອນນີ້ກໍຄ່ຳແລ້ວເນາະ ດຽວເຮົາຊິໄດ້ອອກໄປຫາໄອໂຊກ່ອນ. ເມື່ອກີ້ໄລໄດ້ໜ້ອຍໜຶ່ງເນາະ ໄລເທສເບິ່ງ ແບັງກັບແຈັກ ແຈັກກັບໄປຫຼິ້ນເນາະ ແບັງກະໄປຫາໄອໂຊ. ດຽວເຮົາກໍຊິໄດ້ອອກໄປເນາະ ເພາະວ່າບໍ່ມີໃຜຢູ່ຫັ້ນ ຊິໄປນັ່ງຫຼິ້ນກັບໄອໂຊ ປະມານພຸ້ນແຫຼະ 3-4 ໂມງ ຈັ່ງຊິເຂົ້າມາໄລໃໝ່ເນາະ. ໂອເຄ ເຈີກັນທຸກຄົນເນາະ ຂອບໃຈທຸກຄົນທີ່ເບິ່ງຄລິບເນາະ ບາຍບາຍ ດຽວເຈີກັນຄລິບຕໍ່ໄປ.